ຄັນຊິທ່ຽວທົ່ງກວ້າງ ໃຫ້ຫາຮົ່ມບັງຫົວ, ຄັນຊິໄປທາງໄກ ໄຖ່ຖົງໃຫ້ມີພ້ອມ, ຄັນຊິໄປທາງເວີ້ງ ໃຫ້ຫາທິງບັ້ງໃຫຍ່, ຄັນຊິຂຶ້ນຕົ້ນໄມ້ ໃຫ້ຫາທາງປ່ອງລົງ, ຄັນຊິໄປທາງໜ້າ ໃຫ້ຫຼຽວຫຼັງເບິ່ງສາກ່ອນ, ຄັນມະລຶກທຶກເທົ້າ ເຊົາຖ້ອນຢ່າສູ່ໄປ, ທ່ຽວທາງເວີ້ງ ເຫິງຫຼາຍມັນຊິຄ່ຳ, ມົວແຕ່ກິນມັກວ່າ ມັນຊິຊ້າດອກຄ່ຳທາງ. ວັນເວລາມັນຜ່ານໄປໄວ, ທີ່ໜ້າເສຍໃຈ ທີ່ໜ້າເສຍດາຍກໍຄື ມັນບໍ່ໄດ້ຜ່ານໄປຊື່ໆ, ຜ່ານແລ້ວຜ່ານເລີຍ, ແຕ່ມັນເອົາຄວາມແກ່ໃຫ້ເຮົາ, ເອົາຄວາມພັດພາກມາໃຫ້ເຮົາ, ເອົາຄວາມໃກ້ຕາຍເຂົ້າມາເຖິງເຮົາ, ບໍ່ຈັກຈົບຈັກສິ້ນ. ເຮົາກໍຍັງເຜີ, ເຮົາກໍຍັງມົວປະໝາດ, ຄ້າຍຄືວ່າເຮົາຈະບໍ່ຕາຍ, ຫຼືບາງຄົນກໍເຊື່ອວ່າຕາຍ, ແຕ່ຄິດວ່າຕາຍແລ້ວຄົງຈົບໄປ ຫຼືຢ່າງໃດ, ຈຶ່ງມົວເພີດເພີນ, ມົວຫຼິ້ນມົວກິນ, ມົວມ່ວນຊື່ນ, ແກ່ງແຍ່ງແຂ່ງຂັນ, ເອົາລັດເອົາປຽບ, ກົດຂີ່ຂົ່ມເຫງສິ່ງດີສິ່ງເດັ່ນ. ຖ້າຍັງມີຄວາມຄິດແບບນີ້, ກໍໜ້າເສຍດາຍຊີວິດທີ່ໄດ້ເກີດມາເປັນມະນຸດ, ໄດ້ມາພົບພໍ້ພະພຸດທະສາສະໜາ. ປະໂຫຍດທີ່ຄວນຈະໄດ້ ມັນກໍເສຍໄປ. ໃຫ້ເຮົາເຕືອນຕົນເອງທຸກມື້, ຮ່າງກາຍນີ້ທີ່ແທ້ກໍພຽງບ້ານເຊົ່າ, ພຽງຊົ່ວຄາວ, ເຂົ້າພຳນັກພັກພິງ, ໃຊ້ໄລຍະເວລາພຽງ 30,000 ວັນ, ພະລັນຕ້ອງຍື່ນຄືນເຂົາໄປ. ເຖິງເວລານັ້ນ ວິງວອນໃຜກໍບໍ່ອາດຂໍຕໍ່ສັນຍາ. ເຖິງມີໝໍດີຜີດັງກໍຢ່າຫວັງໄປເພິ່ງ. ເວລາເຖິງຕ້ອງຈຳພາກຈາກກັນໜາ. ຖິ້ມຮ່າງກາຍໄວ້ກັບໂລກາ, ສິ່ງນຳພາຕິດໂຕໄປພຽງຊົ່ວດີ.